ກອງປະຊຸມປະມວນຜົນການຈັດຕັ້ງປະຕິບັດວຽກງານພະນັກງານລັດຖະກອນປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 21 ຕຸລາ 2025 ຢູ່ທີ່ຫ້ອງປະຊຸມສະພາປະຊາຊົນແຂວງ ໂດຍການເປັນປະທານ ແລະ ເຜີຍແຜ່ນິຕິກຳຂອງທ່ານ ໄຊຄຳ ທອງລັດ ຮອງປະທານສະພາປະຊາຊົນແຂວງບໍລິຄຳໄຊ, ມີຄະນະປະຈຳສະພາປະຊາຊົນແຂວງ, ເລຂາທິການ, ຮອງເລຂາທິການ, ຫົວໜ້າ, ຮອງຫົວໜ້າຂະແໜງພະນັກງານລັດຖະກອນ ພາຍໃນສະພາປະຊາຊົນແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ໄຊຄຳ ທອງລັດ ຮອງປະທານສະພາປະຊາຊົນແຂວງບໍລິຄຳໄຊ ຍົກໃຫ້ເຫັນບາງເນື້ອໃນທີ່ສຳຄັນຂອງດຳລັດ 300/ລບ ກ່ຽວກັບການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນ, ເຊິ່ງການປະເມີນຜົນແມ່ນການຕີລາຄາຜົນການປະຕິບັດວຽກງານຂອງພະນັກງານລັດຖະກອນປະຈຳ 1 ປີ ຕໍ່ໜຶ່ງຄັ້ງ, ໂດຍອີງໃສ່ມາດຖານວັດແທກສາມເນື້ອໃນຄື ດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມຮູ້ຄວາມສາມາດ ແລະ ປະສົບການ, ດ້ານຜົນສຳເລັດໃນການປະຕິບັດໜ້າທີ່ວຽກງານ. ພ້ອມນັ້ນ, ຮອງປະທານສະພາປະຊາຊົນແຂວງຍັງໄດ້ເຜີຍແຜ່ຄຳແນະນຳຂອງກະຊວງພາຍໃນເລກທີ 06/ພນ ວ່າດ້ວຍການຈັດຕັ້ງປະຕິບັດດຳລັດວ່າດ້ວຍການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນ ເພື່ອເຮັດໃຫ້ຄະນະພັກ, ສະມາຊິກພັກ, ພະນັກງານໄດ້ຮັບຮູ້ເຂົ້າໃຈເຊື່ອມຊຶມ, ກຳແໜ້ນຢ່າງເລິກເຊິ່ງທົ່ວເຖິງ, ພ້ອມທັງສືບຕໍ່ນຳເອົາບັນດາເນື້ອໃນດັ່ງກ່າວ ນຳໄປປັບປຸງໝູນໃຊ້ເຂົ້າໃນການເຄື່ອນໄຫວວຽກງານຕົວຈິງ, ແນໃສ່ປະຕິບັດບັນດາຄາດໝາຍສູ້ຊົນ, ວຽກງານຈຸດສຸມ ແລະ ແຜນປະຕິບັດງານລະອຽດ ໃຫ້ເຂົ້າສູ່ການຈັດຕັ້ງປະຕິບັດຕົວຈິງຢ່າງມີປະສິດທິຜົນ. ພ້ອມນີ້ໄດ້ຮັບຟັງການອະທິບາຍແບບຟອມຂັ້ນຕອນຂອງການປະເມີນຈາກຄະນະຮັບຜິດຊອບຕື່ມອີກ. ທັງນີ້ກໍເພື່ອເຮັດໃຫ້ວຽກງານດັ່ງກ່າວດຳເນີນຢ່າງເປັນລະບົບ, ຖືກຕ້ອງ, ສອດຄ່ອງກັບແນວທາງນະໂຍບາຍຂອງພັກ ແລະ ກົດໝາຍຂອງລັດ, ຮັບປະກັນຄວາມເປັນເອກະພາບ ແລະ ຖືກຕ້ອງກັບຄວາມເປັນຈິງ, ເຮັດໃຫ້ວຽກງານການປະເມີນຜົນ ແລະ ຄຸ້ມຄອງຜົນການປະຕິບັດວຽກງານຂອງພະນັກງານລັດຖະກອນໃຫ້ມີປະສິດທິພາບ ແລະ ມີປະສິດທິຜົນສູງ.